ກະຊວງສາທາລະນະສຸກຍັງຄົງອອກມາເຕືອນປະຊາຊົນຢ່າງຕໍ່ເນື່ອງ ກ່ຽວກັບສະພາບການລະບາດຂອງພະຍາດໄຂ້ຍຸງລາຍ ທີ່ຍັງສືບຕໍ່ແຜ່ລາມໃນຫຼາຍພື້ນທີ່, ໂດຍສະເພາະໄລຍະທີ່ເຂົ້າສູ່ລະດູຝົນ, ເຊິ່ງເປັນໄລຍະທີ່ຍຸງລາຍແຜ່ພັນໄດ້ດີ, ຕົວເລກຜູ້ທີ່ຕິດເຊື້ອຍັງໜ້າເປັນຫ່ວງ. ປັດຈຸບັນ, ພະຍາດໄຂ້ຍຸງລາຍຍັງຄົງເປັນບັນຫາສາທາລະນະສຸກທີ່ສຳຄັນຂອງປະເທດເຮົາ. ຂໍ້ມູນລາຍງານຈາກສູນຂ່າວສານການແພດສຸຂະສຶກສາແຈ້ງວ່າ, ຍັງມີການພົບຄົນເຈັບໄຂ້ຍຸງລາຍເກີດຂຶ້ນຢ່າງຕໍ່ເນື່ອງໃນຫຼາຍແຂວງທົ່ວປະເທດ, ໂດຍສະເພາະພື້ນທີ່ທີ່ມີການຂະຫຍາຍຕົວຂອງຕົວເມືອງ ແລະ ພື້ນທີ່ທີ່ມີນ້ຳຖ້ວມຂັງ. ສຳລັບອາການເບື້ອງຕົ້ນຂອງພະຍາດໄຂ້ຍຸງລາຍແມ່ນ ໄຂ້ສູງກະທັນຫັນ, ໜາວສັ່ນ, ເຈັບຫົວຮຸນແຮງ, ປວດເມື່ອຍຕາມຂໍ້ຕໍ່ ແລະ ກ້າມເນື້ອ, ມີຜື່ນແດງຕາມຜິວໜັງ ແລະ ອາດມີອາການປວດຮາກ. ຖ້າບໍ່ໄດ້ຮັບການປິ່ນປົວຢ່າງທັນການ, ພະຍາດອາດພັດທະນາໄປສູ່ໄລຍະທີ່ຮຸນແຮງຫຼາຍຂຶ້ນ ເຊັ່ນ ໄຂ້ເລືອດອອກ, ເຊິ່ງຈະມີອາການເລືອດອອກຕາມເຫືອກ, ດັງ, ຜິວໜັງ ແລະ ອາດຊັອກເຖິງຂັ້ນເສຍຊີວິດໄດ້. ຕໍ່ກັບມາດຕະການປ້ອງກັນທີ່ທຸກຄົນສາມາດເຮັດໄດ້ເພື່ອຕ້ານໄຂ້ຍຸງລາຍ, ສິ່ງທີ່ສຳຄັນທີ່ສຸດຄືການທຳລາຍແຫຼ່ງເພາະພັນຍຸງລາຍ, ເພາະເປັນວິທີທີ່ຍືນຍົງທີ່ສຸດ. ມາດຕະການທີ່ທຸກຄົນສາມາດນຳໄປປະຕິບັດໄດ້ງ່າຍໆໃນຄອບຄົວ ແລະ ຊຸມຊົນແມ່ນ 5 ປ ມີດັ່ງນີ້. 1 ປ ປິດພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງມາໄຂ່ໃສ່. 2 ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖ່ານຮອງຈອກນ້ຳ ແລະ ອື່ນໆ. 3 ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. 4 ປັບປຸງບໍ່ໃຫ້ມີນ້ຳຂັງ, ນ້ຳຄ້າງໃນກະໂປະ, ກະປ໋ອງ, ຮາງລິນ, ຢາງຕີນລົດເກົ່າ ແລະ ອື່ນໆ. 5 ແມ່ນ ປ ປະຕິບັດ, ປະຕິບັດເປັນປະຈຳທຸກໆອາທິດ. ນອກຈາກນີ້, ການປ້ອງກັນຕົວເອງຈາກຍຸງກັດກໍເປັນສິ່ງທີ່ຈຳເປັນ ເຊັ່ນ ໃຫ້ນອນໃນມຸ້ງ, ໃສ່ເສື້ອແຂນຍາວ ແລະ ໂສ້ງຂາຍາວ, ທາຢາກັນຍຸງ ແລະ ສີດຢາກັນຍຸງຢູ່ພາຍໃນເຮືອນ. ຖ້າຫາກວ່າມີອາການສົງໄສວ່າເປັນໄຂ້ຍຸງລາຍ, ໃຫ້ຮີບຟ້າວໄປພົບແພດໝໍທັນທີ, ບໍ່ໃຫ້ຊື້ຢາມາກິນເອງ. ທັງໝົດນີ້ເພື່ອເຮັດໃຫ້ທ່ານປອດໄພຈາກໄຂ້ຍຸງລາຍ. ຂໍຮຽກຮ້ອງມາຍັງທຸກທ່ານ ຈົ່ງເພີ່ມທະວີການປະຕິບັດມາດຕະການປ້ອງກັນ ແລະ ຄວບຄຸມໄຂ້ຍຸງລາຍຢ່າງເຂັ້ມງວດໃນລະດູຝົນນີ້. ວັນເຮລ ສຸຂະພາບໜຶ່ງດຽວ.